ສະບາຍດີ ຂ້ອຍແຈັກກີ້ເດີ. ດຽວວັນນີ້ເຮົາຈະພາທຸກຄົນໄປທ່ຽວເມືອງເຟືອງນຳກັນເນາະ ແລະ ເຮົາຈະແນະນຳເສັ້ນທາງການໄປເມືອງເຟືອງກັນເລີຍ. ເບື້ອງຕົ້ນເຮົາກະເຂົ້າມາປ້ອມບໍລິການທາງດ່ວນນະຄອນຫຼວງວຽງຈັນເນາະ ແລະ ແລ້ວເຮົາກໍມາຮອດປ້ອມບໍລິການຫີນເຫີບເນາະ ແລ້ວກໍລ້ຽວຂວາເຂົ້າມາເລີຍ. ຂີ່ມາຮອດສາມແຍກເນາະ ແນະນຳທຸກຄົນລ້ຽວຊ້າຍເດີ ເພື່ອໄປເມືອງເຟືອງເນາະ ຈະມີປ້າຍບອກຢູ່ຫັ້ນເນາະ. ຫຼັງຈາກຂີ່ມາໄລຍະໜຶ່ງ ກໍໃຫ້ແນະນຳໃຫ້ທຸກຄົນລ້ຽວຊ້າຍອີກບາດໜຶ່ງເດີ. ເມືອງເຟືອງເປັນເມືອງທີ່ມີຄວາມສວຍງາມທາງທຳມະຊາດເນາະ ເປັນດິນແດນແຫ່ງຜາທໍ່ໜໍ່ຄຳເນາະ. ເມື່ອເຮົາມາເຫັນທິວທັດຕອນມາຮອດນີ້ກໍ ໂອ້ ຮູ້ສຶກວ້າວເລີຍ. ແລ້ວຂີ່ມາອີກໄລຍະໜຶ່ງກໍຮອດສາມແຍກບ້ານທ່າເນາະ. ສາມແຍກບ້ານທ່າ ໃຫ້ທຸກຄົນລ້ຽວຂວາກັນເລີຍເດີ ລ້ຽວຂວາກັນເລີຍ. ແລ້ວເຮົາກໍມາຮອດຈຸດຖ່າຍຮູບຜາທໍ່ໜໍ່ຄຳເນາະ ເຊິ່ງວ່າແນະນຳເລີຍທຸກຄົນ ໃຜມາຮອດເມືອງເຟືອງຄັ້ງແລກເນາະ ຕ້ອງມາຖ່າຍຮູບຢູ່ທີ່ຜາທໍ່ໜໍ່ຄຳເນາະ. ແລ້ວເຮົາກໍມາຮອດຈຸດໝາຍປາຍທາງທີ່ເຮົາຈະມາເນາະ ຄືຫາດດອນກາງໃຫຍ່ເມືອງເຟືອງເນາະ. ດຽວເຮົາຈະພາໄປຊົມບັນຍາກາດຂອງຫາດດອນກາງໃຫຍ່ກັນເລີຍເນາະ. ແລະ ຕອນນີ້ເຮົາກໍຈະພາທຸກຄົນເນາະ ໄປລ່ອງເຮືອນຳທ່ຽວເນາະ ຢູ່ທີ່ຫາດດອນກາງເນາະ. ແລະ ນີ້ຄືບັນຍາກາດເນາະ ໃນການລ່ອງເຮືອແພຢູ່ທີ່ເມືອງເຟືອງເນາະ. ເຮົາກໍຈະເຫັນບັນຍາກາດທິວທັດທຳມະຊາດຂອງລ່ອງແມ່ນ້ຳລີກທັງສອງຟາກເລີຍເນາະ. ແລະ ນີ້ກໍແມ່ນເຮືອນແພຢູ່ທີ່ຫາດດອນກາງໃຫຍ່ເດີ. ຫຼັງຈາກທ່າມາລ່ອງເຮືອແພເນາະ ກໍຈະໄດ້ບັນຍາກາດແນວນີ້ເລີຍເນາະ. ຕອນເຊົ້າເນາະ ກໍຈະມີຄູບາເພິ່ນມາໃສ່ບາດຢູ່ແຄມແພເຮົາເລີຍເນາະ.